ກັບມາມ່າ ແລ້ວເອົາອັນນັ້ນຫາມເອົາກັບພໍ່ລຸງກໍໄດ້ ຫາມໄປທາງຕຽງ. ເອົາເຂົ້າໄປກ່ອນເນາະ. ເຈົ້າ ອັນນີ້ກໍໄດ້ລະ ເອົາອັນນີ້ກໍໄດ້ ໃຫ້ພໍ່ລຸງຫາມກັບນີ້ ພໍ່ລຸງຫາມໄດ້ບໍ່? ຫາມ ໜັກໄດ໋ ມັນ 50 ໂລພຸ້ນນະ. ນີ້ແຫຼະນ້ອງເອີຍ ມີແຕ່ເຂົ້າຢ່າງດຽວຊ່ວງນີ້ ກິນໄດ້ ກິນໄດ້. ທີມງານມາກໍກິນນຳກັນເທົ່ານັ້ນແຫຼະພີ່ນ້ອງເອີຍເນາະ. ຊ່ວງໃດກໍກິນໄດ້. ແມ່ນໆ ເຮົາຍັງເບິ່ງຢູ່ ເວົ້າງ່າຍໆຊະພີ່ນ້ອງ ຜູ້ໃຫຍ່ເພິ່ນກໍບໍ່ໄດ້ປະໄດ້ຖິ້ມ ຂໍແຄ່ວ່າເຮົາເຂົ້າມາໄດ້ ເຮົາທຳຄວາມເຂົ້າໃຈກັນ ເຮັດຢູ່ເຮັດກິນ ມີຫຍັງກະປັນກັນກິນຫັ້ນແຫຼະ. ມັນກະບໍ່ໄດ້ອັນນັ້ນດອກພີ່ນ້ອງເນາະ. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ຫຼືວ່າປ້າລຸງກັນເບິດສູ່ຜູ້ສູ່ຄົນ ທັງເນາະ ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດ ພີ່ນ້ອງເອີຍ ແມ່ໆ FC ທີ່ເຂົ້າມາເບິ່ງມາຊົມ ເຂົ້າມາຕິດຕາມພີ່ນ້ອງເນາະ ກົດໄລກົດແຊ ເບິ່ງຄລິບເບິ່ງໂຄສະນາພີ່ນ້ອງເນາະ. ຕອນນີ້ກໍຢູ່ທາງບ້ານທາງເຮືອນຂອງຊາວເທືອງພີ່ນ້ອງເນາະ ຫຼືວ່າອ້າຍເພິ່ນເນາະ ພີ່ນ້ອງເນາະ ກຳລັງມ້ຽນ ຫຼືວ່າແປງປັບດິນພີ່ນ້ອງເອີຍເນາະ. ປັບດິນໝ່ອງໃດມັນອັນຊິຄັກ ຫຼືວ່າໝ່ອງໃດເພິ່ນຊິອັນນັ້ນຫັ້ນແຫຼະພີ່ນ້ອງ ຕາມຄຳຈຸດປະສົງຂອງນັ້ນ. ສະບາຍດີເດີ. ສະບາຍດີ ສະບາຍດີ. ອ້າຍຫຍັງກໍເຈົ້ານະ ເຮົາຍັງບໍ່ຈັກ. ຮະ? ອ້າຍຫຍັງຊື່ເຈົ້ານະ? ອ້າຍເຮືອງ. ອ້າຍເຮືອງ. ແມ່ນ. ອ້າຍເຮືອງພີ່ນ້ອງເອີຍ ເປັນອ້າຍຂອງຊາວເທືອງ ເພິ່ນມາຊ່ອຍກັນ. ຊາວເທືອງ. ໂດຍ ໂດຍ ເດີ ປັບພື້ນທີ່. ຄົນນີ້ຄືຫຼານຊາຍ. ໂດຍ ໂດຍ. ເຈົ້າຢູ່ໃສເຈົ້ານະ? ຢູ່ ເຈົ້າກໍຢູ່ໄທ ມັນກໍຢູ່ ມັນແບບວ່າໄປໆມາໆ. ຍັງແບບ ຍັງບໍ່ເປັນຫຼັກບໍ່? ຍັງ ຍັງ. ເຮືອນຍັງບໍ່ມີບໍ່? ຍັງບໍ່ມີ. ອໍ ອາໄສ ຄືນີ້ແຫຼະ ຄືຊິແລ້ວນີ້. ຍັງບໍ່ທັນມີເຮືອນມີຊານ. ໂດຍ ໂດຍ. ນີ້ແຫຼະ. ມາໃສ່ນ້ອງໃສ່ນຸ່ງເນາະ. ນ້ອງນຸ່ງກໍບໍ່ມີຄືກັນ ພີ່ນ້ອງເອີຍ ກໍຊ່ອຍກັນເຮັດ ຊ່ອຍກັນນີ້ແຫຼະ. ເພິ່ນມາແລ້ວ ເລີຍເຮັດມັນແລ້ວ ປັບເນື້ອທີ່ໃຫ້ມັນລຽບນະ. ໂດຍ ໂດຍ. ມັນເທົ່າໆກັນ. ແລ້ວບັດ ຕໍ່ໄປມີເຮືອນມີຊານກໍໄດ້ເຮັດນັ້ນ. ນີ້ແຫຼະພີ່ນ້ອງເອີຍເນາະ ມື້ນີ້ກໍຄືເຮົາເວົ້າຫັ້ນແຫຼະ ກໍໄດ້ຊື້ເຂົ້າມາໃຫ້ທາງສາວເທືອງເນາະ ພີ່ນ້ອງເນາະ ຊື້ເຂົ້າມາໃຫ້ນ້ອງໆ ມາຍໍເອົາຢູ່ນ້ອງເນາະ. ຊື້ເຂົ້າມາກະສອບໜຶ່ງ ພີ່ນ້ອງເອີຍເນາະ. ນີ້ ມາຍໍເຂົ້າຢູ່ລະ ຊື້ເຂົ້າກັບໄຂ່ສອງແຕະ ໄຂ່ສອງແຕະກັບມາມ່າກ່ອງໜຶ່ງ ພີ່ນ້ອງເອີຍເນາະ. ກັບເຂົ້າສອບໜຶ່ງ ໄຂ່ກັບມາມ່າ ແລ້ວເອົາອັນນັ້ນຫາມເອົາກັບພໍ່ລຸງກໍໄດ້ ຫາມໄປທາງຕຽງ. ເອົາເຂົ້າໄປກ່ອນເນາະ. ເຈົ້າ ອັນນີ້ກໍໄດ້ລະ ເອົາອັນນີ້ກໍໄດ້ ໃຫ້ພໍ່ລຸງຫາມກັບນີ້ ພໍ່ລຸງຫາມໄດ້ບໍ່? ຫາມ ໜັກໄດ໋ ມັນ 50 ໂລພຸ້ນນະ. ນີ້ແຫຼະນ້ອງເອີຍ ວ່າໄດ້ແຈ້ງບອກເພິ່ນຕັ້ງແຕ່ມື້ນັ້ນແລ້ວ ເພາະວ່າຍັງບໍ່ມີເວລາ ກໍເລີຍຍັງບໍ່ໄດ້ຊື້ເຂົ້າມາຕາມຈຸດປະສົງຂອງຜູ້ຫຼັກຜູ້ໃຫຍ່ເພິ່ນເນາະ ທາງເອື້ອຍເພິ່ນຫັ້ນແຫຼະ ພີ່ນ້ອງເອີຍເນາະ. ເອື້ອຍເພິ່ນຜູ້ ເອົາໄວ້ຕຽງ ໄວ້ຕຽງກ່ອນ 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 ໃຫ້ FC ເພິ່ນເບິ່ງກ່ອນ ໃຫ້ FC ເພິ່ນເບິ່ງກ່ອນ ພີ່ນ້ອງເອີຍ. ເຂົ້າກັບມາມ່າກັບໄຂ່. ມາເບິ່ງທາງສາວເທືອງໜຶ້ງເຂົ້າກ່ອນນະ. ສະບາຍດີເດີສາວເທືອງ. ໂດຍ ໜຶ້ງເຂົ້າແດງ. ໂດຍ. ໜຶ້ງເຂົ້າແດງ ພີ່ນ້ອງເອີຍເນາະ. ເຂົ້າແດງ. ແຕ່ ໂອ້ ເອົາຂີ້ດິນຂຶ້ນມາຄູນອີກບໍ່ນີ້? ໂດຍ. ສູງແລ້ວບັດນີ້ເນາະ. ພໍນ້ຳບໍ່ໄຫຼເຂົ້າ. ຈັດເປັນລະບຽບເຄື່ອງຄົວ ພີ່ນ້ອງເອີຍເນາະ ເປັນລະບົບລະບຽບແລ້ວ. ຕໍ່ໄປກໍອາດຈະເປັນໃນການພວກເຮືອນຊານເພິ່ນນີ້ແຫຼະພີ່ນ້ອງ ຕໍ່ໄປເນາະ. ແຕ່ວ່າເບິ່ງໄປ ຍັງບໍ່ຮູ້ວ່າມື້ໃດອັນເພິ່ນຊິລົງມືເນາະ. ໂດຍ. ເຮົາກໍຍັງບໍ່ຮູ້. ໃດກໍນັ້ນພີ່ນ້ອງເອີຍ. ດຽວໃຫ້ລາວອັນໜຶ້ງເຂົ້າແລ້ວກ່ອນ ແລ້ວຈັ່ງຄຸຍກັນ. ນີ້ເລື່ອງນັ້ນ ເຮັດໂລດ ໜຶ້ງເຂົ້າໄປ. ເບິດບໍ່ ເຮົາໜຶ້ງຊ່ຳນີ້ນີ້ ກິນກັບລູກກັບຫຍັງ? ບໍ່ເບິດບໍ່? ໂອ້ ມື້ເຊົ້ານີ້ເບິດ ເພາະວ່າໜຶ້ງໄມ້ຕອນທ່ຽງ. ກິນກັບທີມງານບໍ່? ຊ່ວງນີ້ໄດ້ເຂົ້າຫຼາຍຢູ່ເດ້ ບໍ່ໄດ້ມີອອກເດ້ ຊ່ວງນີ້ມີແຕ່ເຂົ້າຢ່າງດຽວໄດ໋. ມີແຕ່ເຂົ້າຢ່າງດຽວຊ່ວງນີ້ ກິນໄດ້ ກິນໄດ້. ທີມງານມາກໍກິນນຳກັນເທົ່ານັ້ນແຫຼະພີ່ນ້ອງເອີຍເນາະ. ຊ່ວງໃດກໍກິນໄດ້. ແມ່ນໆ ເຮົາຍັງເບິ່ງຢູ່ ເວົ້າງ່າຍໆຊະພີ່ນ້ອງ ຜູ້ໃຫຍ່ເພິ່ນກໍບໍ່ໄດ້ປະໄດ້ຖິ້ມ ຂໍແຄ່ວ່າເຮົາເຂົ້າມາໄດ້ ເຮົາທຳຄວາມເຂົ້າໃຈກັນ ເຮັດຢູ່ເຮັດກິນ ມີຫຍັງກໍປັນກັນກິນຫັ້ນແຫຼະ. ມັນກະບໍ່ໄດ້ອັນນັ້ນດອກພີ່ນ້ອງເນາະ ຊ່ຳແນວຢູ່ແນວກິນ. ຄືເຫັນຫັ້ນແຫຼະ ບໍ່ມີຢ່າງອື່ນ ຫາໜໍ່ໄມ້ໜໍ່ມັນຊິກິນນີ້ແຫຼະ. ແມ່ນ ຈັກມື້ແລ້ວບໍ່ໄດ້ໄປຫາໜໍ່ໄມ້ນີ້ ໝູນປ່ານີ້? ສອງມື້ນີ້ ສອງມື້ເນາະ. ປົກກະຕິມາຊິບໍ່ຄ່ອຍເຫັນລາວຢູ່ເຮືອນຕອນເຊົ້າຫັ້ນນະ ວັນ ລາວຊິໄປຫາໜໍ່ໄມ້ໂລດ. ໝູ່ບໍ່ຄິດຮອດບໍ່? ໝູ່ບໍ່ຄິດຮອດບໍ່ ໝູ່ປ່າໜໍ່ໄມ້ນະ? ອໍ ມັນຊາວ່າມັນຊິໄດ້ເຮືອນ ມັນລືມປ່າໜໍ່ໄມ້ໄປຈັກ ກໍຢ້ານໝູ່ເວົ້າຫັ້ນນະ. ໝູ່ຄິດຮອດຢູ່ ໝູ່ກໍໄດ້. ມັນຊິໄດ້ເຮືອນ ຢ້ານມັນບໍ່ໄປດອກເຮີ້ຍ ວ່າ ເວົ້າບໍ່ໄດ້ເດ້ ໝູ່ເວົ້າແຊວຫຍອກກັນເນາະ ອາດມີເນາະ. ເຮົາເຂົ້າກາງບ້ານຕອນນີ້ນະ ເລີ່ມມີແລ້ວ ເວົ້າງ່າຍໆຊະ. ເລີ່ມມີຫຼັງແລ້ວ. ເລີ່ມມີແລ້ວ ໂອ້ຍ ອັນເທື່ອງກໍຊິໄດ້ເຮືອນຢູ່ໄດ້ ຊິວ່າໄດ໋. ເລີ່ມມີຫຼັງແລ້ວ. ມີແຕ່ວ່າອີ່ຫຍັງກະຢ່າເນາະ ມີແຕ່ວ່າໃຫ້ເຮົາສະເໝີຕົ້ນສະເໝີປາຍໄດ້ ສາວເທື່ອງເອີຍ. ຖ້າເຮົາສະເໝີຕົ້ນສະເໝີປາຍນະ ທຸກສິ່ງທຸກຢ່າງມາຫຍັງມັນກໍດີໄປເບິດ. ຖ້າວ່າເຮືອນຊານເຮົາແລ້ວ ແລ້ວປຶບປັບເປັນແນວໃໝ່ນັ້ນ ມັນບໍ່ງາມເດ້ແບບນັ້ນ. ເພາະວ່າເປັນແບບໃດກໍຄືເປັນແບບນັ້ນຂ້ອຍນະ. ໂດຍ ໂດຍ. ແຕ່ບໍ່ຮູ້ວ່າເຮັດອັນໜ້າທີ່ຂອງເຮົາລະ ມັນຊິເຂົ້າຕາເພິ່ນບໍ່ ຫຼືວ່າແນວໃດ ເຮົາກໍບໍ່ຮູ້ ແຕ່ວ່າຂອງເຮົາ ເຮົາເຮັດແບບໃດ ແຕ່ວ່າກໍເປັນແບບນັ້ນ. ເຮົາເຄີຍເຮັດແບບນີ້ເນາະ ປົກກະຕິຂອງເຮົາກໍແບບນີ້ຢູ່ແລ້ວເນາະ. ໂດຍ ຄືວ່າເຮົາແບບວ່າບໍ່ໄດ້ວ່າສະດົງສະແດງວ່າຢາກໄດ້ແນວນັ້ນແນວນີ້ເນາະ. ໂດຍ ກໍບໍ່ໄດ້ວ່າຊິສະແດງວ່າ ຢາກໄດ້ອັນນັ້ນຢາກໄດ້ນີ້ບໍ່ ກັບຕ້ອນຮັບແຂກກໍຄືກັນ ຂ້ອຍກໍຢາກຕ້ອນຮັບຕະຫຼອດໄດ໋ ຂ້ອຍກໍຕ້ອນຮັບຕະຫຼອດແຂກກໍໄດ້. ໂດຍ ໂດຍ ແມ່ນຢູ່ ເຮັດແບບໃດກໍຄືເຮັດແບບນັ້ນແຫຼະ. ເຂົ້າມາແຕ່ລະມື້ກໍມານັ່ງຢູ່ກະລາງເຮືອນ ລາວກໍເກງໃຈໄດ໋ພີ່ນ້ອງເອີຍ ວ່າລູກລາວກໍຫຼາຍຄົນ ລະຕໍ່ໄປຕາມລົດ ຍາດເປກັນໄປເປກັນມາ ລົດເປຈົນຂາດແກ້ອອກແລ້ວບັດນີ້ເນາະ ໃຫ້ນັ່ງຢູ່ພື້ນເບິດທຸກຄົນບັດນີ້ ບໍ່ມີຜູ້ນັ່ງສູງນັ່ງຕ່ຳ ແບບນີ້ແຫຼະດີ. ບໍ່ແມ່ນຫຍັງດອກ ເດັກນ້ອຍເຂົາເຮັດແລ້ວເຂົາຍາດກັນ ເດັກນ້ອຍ. ແມ່ນ ມັນບໍ່ມີຜູ້ນັ່ງສູງນັ່ງຕ່ຳ ກໍຖືວ່າອັນນັ້ນແຫຼະ. ແຕ່ວ່າອັນເຮືອນ ໃນການເຮັດເຮືອນໃນແຜນນີ້ ຖ້າວ່າເຮືອນໃໝ່ແລ້ວນີ້ ເພິ່ນຊິອັນມ້າງຢູ່ບໍ່ເຮືອນເກົ່າ ຄືວ່າແນວໃດ? ໂອ້ ບາງຄົນກໍເພິ່ນເວົ້າວ່າບໍ່ໃຫ້ມ້າງ ແຕ່ກໍແລ້ວແຕ່ເພິ່ນຫັ້ນນະ ເພິ່ນຊິວ່າແນວໃດກໍ ແລ້ວແຕ່ທາງຜູ້ຫຼັກຜູ້ໃຫຍ່ເພິ່ນ. ໂດຍ ແລ້ວແຕ່ທາງຜູ້ໃຫຍ່ເພິ່ນ ເພິ່ນແນະນຳແບບໃດກໍໄປຕາມແຜນເພິ່ນ. ເພາະວ່າໜຶ່ງມາກໍ ລາງເທື່ອເພິ່ນວ່າຢາກໃຫ້ເຮົາມີພື້ນທີ່ປູກຫັ້ນປູກນີ້ເນາະ. ໂດຍ ເພາະວ່າເຮືອນເຮົາເຮັດຂຶ້ນມັນກໍເຕັມໝົດຢູ່ແລ້ວແຖວນີ້. ໂດຍ ມັນເຕັມໝົດຢູ່ແລ້ວເດີ່ນ ວ່າເຮົາອັນນັ້ນແບບບໍ່ມີແລ້ວບ່ອນປູກບັດນີ້. ໄດ້ຫຍັງກິນແລງມື້ນີ້? ວ່າຊິຕຳໝາກຫຸ່ງບໍ່ ຫຼືວ່າແນວໃດ? ອໍ ແລ້ວກໍມື້ທ່ຽງນີ້ກໍຊື້ຊີ້ນມາຫັ້ນນະ. ໃຜຊື້ຊີ້ນ? ຮະ ເຈົ້າເອງ? ໂດຍ. ໂອ້ ໃຈດີແທ້ ຊື້ຊີ້ນລ້ຽງທີມງານບັດ. ໂອ້ຍ ຢາກໃຫ້ມາບໍ່ທັນເລີຍເນາະ. ຊື້ຊີ້ນແນມຫາໃຜກໍບໍ່ເຫັນມາ ເຫັນແຕ່ແບບອັນບ່າວຫຍັງ ບ່າວໂອກັບບ່າວ ບ່າວຈ່ອຍບໍ່? ກັບບ່າວຈ່ອຍ. ໂອ້ ທຸກຄົນກິນສາມຄົນ. ແມ່ນ ເພາະວ່າຊ່ວງນີ້ທາງບ່າວວຽງເອງນີ້ກໍຕິດວຽກ ໂດຍ ຢູ່ທາງໄກແດ່ພີ່ນ້ອງເອີຍ ອາດຈະບໍ່ໄດ້ມາແຕ່ເຊົ້າຄືເກົ່າ. ໂດຍ ບາງເທື່ອກໍອາດຈະແລ່ນມາ ແລ້ວກໍໄປພຸ້ນຄືເກົ່ານະ ເພາະວ່າມັນເປັນງານປະຈຳຂອງເຮົາຢູ່ແລ້ວ. ໂດຍ ເຮົາຕ້ອງທຳໜ້າທີ່ຕົວນັ້ນໃຫ້ມັນນັ້ນແລ້ວ ແລ້ວຈັ່ງໄດ້ມາຫາຖ່າຍຄລິບທາງນີ້ໃຫ້ FC ເບິ່ງຄືເກົ່າຫັ້ນແຫຼະ. ແຕ່ວ່າອາດຈະບໍ່ໄດ້ມາແຕ່ເລິກ ແຕ່ເລິກຄືແຕ່ກ່ອນຫັ້ນນະ ມາກ່ອນໝູ່ເນາະ ບາງເທື່ອເນາະ. ບາງເທື່ອກໍມາກ່ອນໝູ່. ແມ່ນ. ບໍ່ຫຍັງ. ນັ້ນແຫຼະ. ມານັ່ງຢູ່ທາງນີ້ບັດນີ້ ເຈົ້າເດີ. ນັ່ງທາງນີ້ ໄຄຢູ່ດອກ ອັນລູກເຕົ້າເພິ່ນຫຼາຍຄົນຊ່ອຍກັນເຮັດ ບອກຫຍັງກໍບຶມບຳບຶມບຳ ກະດຽວ. ມີເຂົ້າສອບໜຶ່ງ ຄືທາງບ່າວວຽງໄດ້ແຈ້ງໄວ້ມື້ນັ້ນແຫຼະເນາະ. ມີເຂົ້າສອບໜຶ່ງ ແລ້ວກະໄຂ່ສອງແຕະ ໄຂ່ສອງແຕະ ພີ່ນ້ອງເອີຍ ນີ້ ກັບມາມ່າ ມາມ່າແກັດໜຶ່ງ ເອົາມາມ່າແກັດໜຶ່ງ ຖືວ່ານັ້ນຢູ່ດອກ. ໂອ້ຍ ກິນບໍ່ທັນໄດ້ກໍຢ້ານມັນເສຍໄດ໋ ໄຂ່ກໍ ມື້ນັ້ນກໍຄືວ່າບ່າວແຊນກໍຊື້ເຂົ້າມາບໍ່? ໂດຍ ຈັກແຕະລາວຊື້ເຂົ້າມາມື້ນັ້ນ? ສາມແຕະ ສາມແຕະອີກ ເບິ່ງກວ່າ ພີ່ນ້ອງເອີຍເນາະ. ແລ້ວກໍໝີ່ແກັດໜຶ່ງ ກັບໝີ່ອີກບາດນີ້ເນາະ ປາກະປ໋ອງອີກເນາະ. ໂດຍ ນີ້ແຫຼະພີ່ນ້ອງເອີຍ ເຂົ້າສານ 50 ໂລ ຊື້ມາແຕ່ບ້ານພຸ້ນເລີຍໄດ໋ ອັນນີ້ ຊື້ນຳໂຮງສີ ອັນທາງຕູ້ຊິດເພິ່ນ ເອົາໄວ້ເນາະ. ມີຈັກສອບແລ້ວເຂົ້າສານໃນເຮືອນດຽວນີ້? ຮະ? ມີຂອງບ່າວແຊນ ແລ້ວກໍຂອງບ່າວວຽງນີ້ແຫຼະ. ອໍ ເປັນສອງສອບ. ໂດຍ ກິນໄດ້ຈັກເດືອນ? ກະປະມານເດືອນປາຍ ປະມານເດືອນປາຍ ຫຼາຍຄົນເນາະ. ໂອ້ ຄຳວ່າຄືສອງຜົວເມຍຂ້ອຍກິນນັ້ນ ໂອ້ 2 ເດືອນພຸ້ນເດ້ ເພາະວ່າມີແຕ່ຂ້ອຍກັບເມຍແຫຼະ ສອງຜົວເມຍ. ຄົນຂອງເຮົາມາເພີ່ມຄົນໜຶ່ງເດ້. ອໍ ທັງອ້າຍເນາະ ທັງລຸງນີ້ເນາະ. ລູກໆເຈົ້າກຳລັງແບບວ່າກິນ ເວົ້າງ່າຍໆຊະ. ໂດຍ ເດັກນ້ອຍຊ່ຳນີ້ນະ. ສ່ວນຫຼາຍກໍອ້າຍກໍມື້ກິນມື້ບໍ່ນະ ເທື່ອອ້າຍກໍບໍ່ໄດ້ກິນນຳ. ລາວໄປກິນຢູ່ໃສ? ໃນບ້ານບໍ່? ເຂົ້າໄປໃນບ້ານ ລາວກໍຊ່ອຍວຽກເຂົາ ລາວກໍກິນນຳເຂົາ. ອໍ ເປັນຈັ່ງໃດຄືເອົາຕຽງໂຕນີ້ອອກ ເອົາໂຕນີ້ເຂົ້າມາ? ຢາກໃຫ້ມີພື້ນທີ່ບ່ອນບ່າວວຽງຈອດລົດ. ແລ້ວກໍທີມງານທຸກຄົນຫັ້ນແຫຼະ. ເວົ້າໄດ້ກັນ ລົດວີໂກ້ກໍຢາກໃຫ້ເອົາເຂົ້າ ແລ້ວກໍເອົາເຂົ້າໄດ້. ໂອ້ຍເນາະ ຄັນຊິເອົາລົດໄຖອອກໄປຕາກແດດບັດຢ້ານອັນນັ້ນເນາະ. ມັນບໍ່ມີອັນ ແບບມັນ ແມ່ນພີ່ນ້ອງ ມັນ ຖ້າວ່າຈອດຂ້າງນອກມັນຊິແດດເນາະ. ແມ່ນໆໆ ໃຫ້ທີມງານຂອງ ມັນບໍ່ມີຮົ່ມເຂົ້າມານີ້ເນາະ. ໂດຍ ມັນມີ ມັນກໍເຢັນຢູ່ ແຕ່ມັນບໍ່ມີຮົ່ມ. ໂດຍໆ ອັນນີ້ກໍເປັນເງິນຂອງເອື້ອຍເພິ່ນເນາະ ພີ່ນ້ອງເນາະ ຢູ່ທາງອັນ ມາຫຍັງຫຳ ມາຫຍັງ? ໄປ ໄປ ໄປ. ອັນນີ້ກໍຄືວ່າເປັນເງິນຂອງເອື້ອຍເນາະ ຢູ່ທາງ USA ເດີ ອັນທາງຊາວເທືອງເດີ ເພິ່ນກໍບອກດົນເຕີບແລ້ວແຫຼະ ແຕ່ວ່າວຽງບໍ່ມີເວລາເນາະ ແລ້ວກໍຄືມື້ນັ້ນກໍວຽງກໍໄດ້ເຂົ້າມາແຈ້ງເນາະ ເປັນຜູ້ດຽວກັນກັບຊື້ໄຟໂຊລາເຊວໃຫ້ທາງແມ່ຕູ້ປັນເດີ. ມີແຕ່ວ່າເພິ່ນບໍ່ໄດ້ປະສົງອອກຊື່ອອກສຽງ ບໍ່ໄດ້ຢາກອອກຊື່ອອກສຽງໃຫ້ ມີແຕ່ວ່າໃຫ້ເອີ້ນເອື້ອຍ ເອີ້ນເພິ່ນເອື້ອຍ ແລ້ວກໍຂອບບຸນຂອບຄຸນເພິ່ນເດີ. ຂອບຄຸນ ຂອບຄຸນຫຼາຍໆເດີ ເອື້ອຍທີ່ສົ່ງເງິນມາຊື້ຂອງຢູ່ຂອງກິນ ແລະ ເຂົ້ານ້ຳຈຳປາໃຫ້ນ້ອງ ກໍຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ເງິນຄຳໄຫຼມາເທມາຫາເອື້ອຍ ຈອດແປງເດີ. ສາທຸ. ຂໍຂອບຄຸນ ຂອບຄຸນທີມງານຄືກັນທີ່ເຂົ້າມາຖ່າຍຄລິບກໍໄດ້. ໂດຍ ໂດຍ. ຂໍໃຫ້ເພິ່ນຢູ່ດີມີແຮງທັງທຸກຄົນຫັ້ນແຫຼະ. ໂດຍ. ໃຫ້ເພິ່ນຫາເງິນຫາຄຳກໍຂໍໃຫ້ໄດ້ທຸກຄົນເດີ. ໂດຍ ໂດຍ ສາທຸເນາະ. ໂອເຄ ສະບາດນີ້ເນາະ ດຽວເບິ່ງບ່າວວຽງຖ່າຍຮູບກ່ອນ. ໂອເຄ ຂອບອົກຂອບໃຈພີ່ນ້ອງເອີຍເນາະ ມີແຕ່ວ່າເອົາຂຶ້ນໄວ້ກໍໄດ້ບາດນີ້ ເພາະວ່າມີພື້ນທີ່ນັ່ງເນາະ. ພີ່ນ້ອງເອີຍເນາະ ເອົາ ສະບາຍດີເດີ. ສະບາຍດີ. ໂດຍ. ກໍຫຍັງອັນນີ້? ເຂົ້າບໍ່ມີອອກ. ໂດຍ ເຂົ້າບໍ່ມີອອກ. ເອົາ ພີ່ນ້ອງເອີຍເນາະ ກໍຄືວ່າເຮົາໄດ້ເອົາມາໃຫ້ທາງເພິ່ນເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ກະເນາະ ທາງເອື້ອຍເນາະ ພຽງເນາະ ຂອບບຸນຂອບຄຸນຫຼາຍໆເດີເອື້ອຍເດີເນາະ. ກໍບ່າວວຽງບໍ່ມີເວລາ ກໍທີ່ຈິງກໍບ່າວວຽງກໍມາແຈ້ງບອກເພິ່ນແຕ່ດົນແລ້ວເອື້ອຍເນາະ ສອງສາມມື້ກ່ອນເນາະ ກະບໍ່ມີເວລາ ແລ້ວກະມື້ນີ້ເນາະ ກະມີອັນທາງບໍ່ຈິດໄດ້ຊື້ເຂົ້າຂຶ້ນໄປໃຫ້ທາງທີມງານລຸງຊ່າງແກ້ວ ແລ້ວກະມື້ນີ້ກະຖືໂອກາດເອົາລົດເພິ່ນແກ່ມາເລີຍເອື້ອຍເນາະ ກະໄດ້ມາມອບໃຫ້ເພິ່ນແລ້ວພີ່ນ້ອງເອີຍເນາະ. ກະມີທາງອັນບ່າວແສນກະມີຢູ່ພີ່ນ້ອງເອີຍ ເຂົ້ານະເນາະ ສອງກະສອບທີ່ຕົກຢູ່ສີ່ແລ້ວເນາະ ສີ່ສອບແລ້ວ ເຂົ້າມື້ນີ້ນະ ຊິເຂົ້າເຮືອນເຈົ້າເທືອງມື້ນີ້ ສີ່ກະສອບ. ກະຄືວ່າ ມີແຕ່ເຂົ້າອະດີພີ່ນ້ອງ ບໍ່ມີອອກເນາະ. ພີ່ນ້ອງເນາະ ກໍດີມຸກດີໃຈນຳສາວເຈືອງຢູ່ໃນຊ່ວງນີ້ເນາະ ກະຖືວ່າບຸນລາວກຳລັງມາ ແລະ ເພິ່ນຊິເຮັດເຮືອນເຮັດຊານໃຫ້ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ຈັ່ງໃດກໍຂໍຂອບບຸນຂອບຄຸນເອື້ອຍຫຼາຍໆ. ດຽວເຮົາເຂົ້າໄປຕໍ່ຄລິບໃຫ້ມັນເຮືອນຂອງນ້ອງແຕກ່ອນໜ້ອຍໜຶ່ງພີ່ນ້ອງເນາະ ເພາະວ່າຄລິບບ່າວວຽງຍັງບໍ່ຈົບ ມັນຫຼາຍຄົນຖ່າຍ ແລ້ວກໍເຮົາກໍໄດ້ເຂົ້າມາທາງນີ້ເນາະ ພຽງເນາະ ມາຖ່າຍໃຫ້ພີ່ນ້ອງ FC ເບິ່ງພີ່ນ້ອງເອີຍເນາະ. ໃສ ເມື່ອກີ້ນີ້ຂ້ອຍຄືເຫັນຈູດໆ ຈູດໆ ຢູ່ 7790 ແມ່ນອີ່ຫຼີບໍ່? ຈູດກີ້ນີ້ບໍ່ ໂຕນີ້ນະ? ເອົາແລະ ສະບາຍດີ ໂດຍ ຄືເວົ້າເປັນຕາຍຫ່າງໄວແທ້. 790 ແມ່ນອີ່ຫຼີບໍ່ນ້ອງແຕ? 07 ເຮົາຕ້ອງໄລ່ແຕ່ເທິງ ເຮົາຕ້ອງໄລ່ແຕ່ລຸ່ມຂຶ້ນເທິງເດ້ ບໍ່? ກິນຢູ່ນົມນີ້ ຫາຟັງແດ່ ແມ່ເອີ້ນໃຫ້ກິນນົມນະ. ຢາກຫຼິ້ນໝານ້ອຍ ບໍ່ໄດ້ມີໝານ້ອຍບໍ່ນຳເພື່ອນ? ກິນ ແຕ່ຂ້ອຍຊິກິນກັບນ້ອງ. ໂຢ ຂ້ອຍຊິກິນກັບນ້ອງ ຂ້ອຍກິນກະ ໜຶ້ງເຂົ້າພີ່ນ້ອງ. ໃຊ່ ຄືບໍ່ມີໄຟ? ເດ້ ກຳລັງຕິດ. ອໍ ເອົາໄປໄວ້ກ່ອນນ້ອງ ເດ້ ຂອງກິນເຮົາ ຈາມ. ເຈົ້າລອງໄປຖາມເດີ ອ້າຍບອຍເດີ ວ່າຖາມວ່າຈາມນະ ບໍ່ໄດ້ຮູ້ເດ້ ຄືມາແຕ່ອິດຄືກັນ ເຮົາວ່າເຮົາຊື້ຈາມມາກິນ ອີຫຍັງຈາມ ລາວວ່າ ເພິ່ນເອີ້ນອີຫຍັງຊະ? ເອີ້ນສຽບ. ສຽບ ແມ່ນ. ເອົາແລ້ວ ຊ່າງວ່າແທ້ບໍ່ບອຍ ເນາະເຮີ້ຍ ຈາມມັນເອີ້ນສຽບບັດນີ້. ຮະ ມັນຄືເຮົາໄປພູດເຮົາກໍບໍ່ເຂົ້າໃຈເນາະ ເພິ່ນບອກເຮົາໄປຊື້ສຽບແດ່ຢູ່. ໄປຊື້ສຽບໃຫ້ແດ່ວ່າຕິ. ແລ້ວກໍຍັງບໍ່ຈັກຈາມເລີຍ. ຮະ ນີ້ເດ້ ບໍ່ນີ້ ຂ້ອຍຈັບນີ້. ບ້ານເຈົ້າເອີ້ນຫຍັງຊະ? ເອີ້ນຈາມນະບະ? ບັດໃຫ້ເອີ້ນສຽບບະ ທາງບ່າວບອຍ. ເອີ້ນສຽບ. ໂອ້ຍ ສຽບ ຂ້ອຍໄປຖາມແມ່ຄ້າ ຊື້ແດ່ສຽບນະ ເຂົາບໍ່ໄດ້ຈັກໃດ. ມັນຫຍັງສຽບນະ ຢູ່ວ່າເລີຍເຂົາງົງເດ້ເນາະ. ບ້ານເຮົາຫັ້ນນະ ເພິ່ນບອກເຮົາໄປຊື້ສຽບແດ່ວ່າ ອີຫຍັງສຽບ ເຮົາວ່າ ຈາມ ມັນບອກເຮົາວ່າ ເອີ ເພິ່ນວ່າ ບັດມາພີ້ແບບ ເຮີ້ຍ ຂ້ອຍຢາກກິນຈາມ ອີຫຍັງຈາມວ່າ ເອົາແລ້ວ ເຮົາວ່າ ຄົນໃຕ້ກັບຄົນເໜືອນີ້ເວົ້າບໍ່ໄດ້ຄືກັນຈັກເທື່ອ ເນາະ ເວົ້າຄືກັນເນາະ. ອັນນີ້ບໍ່ ໂຕແຜນການເພິ່ນຊິກໍ່ໄປນີ້ບໍ່? ແມ່ນ ກໍ່ຄຸງເລີຍໄດ້ບັດນີ້ ຕັນເລີຍ ບໍ່ຕ້ອງໃຊ້ຝາກະຈາດ. ແລ້ວເບື້ອງນີ້ເດ້ຊະ? ຕັນ ຕັນຂຶ້ນຄືກັນກັບເບື້ອງນັ້ນ. ເອົາເບື້ອງນີ້ນະປະ ເອົາຂຶ້ນສອງຂ້າງ. ແມ່ນ ເອົາຕັນເບິດ ມັນພັດຄວັນມັນຊິບໍ່ໄດ້ມີວ່າອອກບັດນີ້ ມັນຊິເຂົ້າຄືເກົ່າ. ລາງເທື່ອຝົນມາທາງນັ້ນ ຄຳບໍ່ຕັນຂ້າງ ຖ້າເຮົາເອົາຂຶ້ນ ເຮົາຂຶ້ນ ແຕ່ເຮົາບໍ່ເອົາຂຶ້ນຄຸງ. ຈັກແນວໃດແຫຼະ ເຮົາກໍຍັງບໍ່ຮູ້. ສົມມຸດວ່າ ຈົ່ງຂ້າງທາງນີ້ ຂ້າງທາງນີ້ ແຕ່ຖືກວ່າຝົນມາທາງນັ້ນ ມັນກໍຕ້ອງເຂົ້າທາງນັ້ນ ກໍບໍ່ມີຄວາມໝາຍອີກ ເຮົາເຮັດ ລຸງກໍມານ້ອຍ. ເຮົາຕ້ອງຕັນແບບ ເອົາເບື້ອງນີ້ເນຍ ເອົາຂຶ້ນແບບສ່ຳໜຶ່ງ ເບື້ອງນີ້ເຮົາ ສົມມຸດວ່າເຮົາຂຶ້ນປະມານ ອັນນີ້ມັນກໍບໍ່ອັນນັ້ນນະ. ເອົາຂຶ້ນຄຸງແລ້ວບໍ່ເຮີ້ຍ? ເອົາຂຶ້ນຈັບເລີຍ ໃສ່ຊ່ອງລົມສາມຊ່ອງ. ເບິດສາມຂ້າງເລີຍ ໃສ່ຊ່ອງລົມນະ. ໃສ່ແຕ່ສອງດ້ານໃຫຍ່ໆ ດ້ານນ້ອຍນັ້ນນະ ທີ່ບໍ່ໄດ້ໃສ່ນະ. ດ້ານນ້ອຍນະ ຕະຄຸງອີກບໍ່? ເຮັດຊ່ອງລະບາຍອາກາດກໍໄດ້ ຄຳຊິເອົາຂຶ້ນກໍ່ທາງນັ້ນຄຸງ ເຮັດຊ່ອງລະບາຍອາກາດ ເຫັນບໍ່ ຊ່ອງສີ່ຫຼ່ຽມນະ ເຂົາເຮັດໃສ່ນະ ມັນກໍມີຄວັນອອກ. ຖ່ານກໍໝຸ່ນໆ ຜູ້ເບິ່ງນີ້ ມີຮອດຂີ້ດິນຕິ? ສົງໄສໂຕນີ້ນະຮຸບເອົາ. ໂອ້ຍ ຖ່ານນັ້ນກົ້ນກໍເຕົາເຂົາແລ້ວອັນນີ້. ໂຕນີ້ນະໜັກໆ. ຖ່ານກົ້ນເຕົາເຂົາແລ້ວ ເຂົາອັນນັ້ນນະ. ເຫັນແລ້ວຊິເມືອແລ້ວລະລຸງ. ຍັງເຂົາເຈົ້າມາເຫິງນະ. ເອົາໄວ້ຄົນລະ 250,000. ເຫັນບອກເດ້ຊະ ເພິ່ນຍັງບໍ່ໄດ້ຊື້ມາ. ຍັງ ລາວຍັງບໍ່ໄດ້ສັ່ງ. ຕ້ອງໄດ້ຊື້ດິນບລັອກດິນຫຍັງມາຕຽມໄວ້ ຖ້າມີຊ່າງມີຫຍັງກໍໃຫ້ເພິ່ນເຮັດ. ຍຸງບໍ່ໄດ້ຫຼາຍບໍ່ຕອນຄືນນ້ອງແກ? ບໍ່ໄດ້ວ່າເຮົານັ່ງຫຼິ້ນນັ່ງຫຍັງນີ້ນະ ຫຼາຍຄືເກົ່າເນາະ. ຊ່ວງຝົນຕົກນີ້ ເພາະວ່າມັນເປັນໜ້າຝົນ ຫາກແຕ່ວ່າຍາມນີ້ກໍຊິບໍ່ຊ່ຳຮອດຍາມໝາກຫຍ້າເນາະ ຍຸງໂຕໃຫຍ່ໆຫຼາຍ. ອ່ະ ໂອເຄ ບັດນີ້ພີ່ນ້ອງເອີຍ ທາງບ່າວວຽງກໍຊິໄດ້ໄປທາງໜ້າຕໍ່ ເພາະວ່າທາງບ່າວຈິດເພິ່ນຊິມີວຽກໄປທາງບ້ານທາງເຮືອນຂອງນ້ອງເທບ ພີ່ນ້ອງເອີຍເນາະ. ກັບແລ້ວບໍ່? ໄປເຮືອນນ້ອງເທບ ຢູ່ພາກ ເຮົາຍັງບໍ່ເຄີຍເຫັນຈັກເທື່ອໃດ ຢູ່ພາກທາງພຸ້ນ. ເຂົ້າໄປໃນອີກບໍ່? ຂ້ອຍຍັງບໍ່ເຄີຍເຫັນຈັກເທື່ອ ຂ້ອຍກໍຍັງບໍ່ເຄີຍເຫັນຈັກເທື່ອ ບໍ່ເຄີຍໄປ. ເຂົ້າທາງຮ້ານຫວຽດຕານ ເພາະວ່າຂ້ອຍຮູ້ ຂ້ອຍເຫັນຕັ້ງແຕ່ຢູ່ນາຍສະໜຸ ຕະກີ້ນະເຫັນຢູ່ ແຕ່ບັດນີ້ເຂົາວ່າຢູ່ໃນ ເຂົາຍ້າຍມາໃນພີ້ແລ້ວ ແລ້ວກໍເລີຍບໍ່ໄດ້ໄປທາງນັ້ນຫັ້ນນະ. ໂອເຄເດີ ສາວນ້ອງແຕເດີ ດຽວມື້ໜ້າມື້ໃນຊິມາຢ້ຽມໃໝ່. ໂດຍ ເດີນທາງປອດໄພເດີ. ໂດຍ ເອົາ ພີ່ນ້ອງເອີຍເນາະ ກໍຊິປະມານນີ້ແຫຼະ ຄລິບນີ້ກໍບ່າວວຽງກໍຊິໄດ້ຈົບຄລິບກ່ອນ ພີ່ນ້ອງເອີຍເນາະ. ກະການໃດກໍຕ້ອງກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເດີພີ່ນ້ອງເນາະ. ຈັ່ງໃດກໍເບິ່ງຊົມໄປນຳກັນພີ່ນ້ອງເອີຍເນາະ. ທາງນີ້ກໍໄດ້ ຄລິບນີ້ບ່າວວຽງກໍລ່ຳລາໄປແລ້ວພີ່ນ້ອງ ຢູ່ດີມີແຮງພີ່ນ້ອງເນາະ. ຂໍກ່າວຄຳວ່າສະບາຍດີພີ່ນ້ອງ.